ໂຄງການຝຶກອົບຮົມ ແລະ ສະໜັບສະໜູນການຈ້າງງານ ໄດ້ນຳພາຄະນະລົງເຜີຍແຜ່ ແລະ ແນະນຳແບບຟອມວົງຈອນການໃຫ້ຄຳປຶກສາດ້ານການຈ້າງງານແກ່ຜູ້ວ່າງງານ ພາຍໃຕ້ໂຄງການຝຶກອົບຮົມ ແລະ ສະໜັບສະໜູນການຈ້າງງານ. ໃນວັນທີ 21 ເມສາ 2026 ທີ່ຫ້ອງປະຊຸມບ້ານດອນໄຊ ເມືອງໄຊ ແຂວງອຸດົມໄຊ ໂດຍທ່ານ ສຸລິສັກ ດວງປະເສີດ ແລະ ທ່ານນາງ ບຸນພຽງ ສິລິວັງຫານ ຕາງໜ້າໂຄງການຝຶກອົບຮົມ ແລະ ສະໜັບສະໜູນການຈ້າງງານ ໄດ້ນຳພາຄະນະລົງເຜີຍແຜ່ ແລະ ແນະນຳແບບຟອມວົງຈອນການໃຫ້ຄຳປຶກສາດ້ານການຈ້າງງານແກ່ຜູ້ວ່າງງານ ພາຍໃຕ້ໂຄງການຝຶກອົບຮົມ ແລະ ສະໜັບສະໜູນການຈ້າງງານ ໂດຍໄດ້ຮັບການສະໜັບສະໜູນຈາກອົງການຮ່ວມມືພັດທະນາສະວິດ ຮ່ວມກັບພາກສ່ວນກ່ຽວຂ້ອງ, ມີທ່ານ ຊຽງ ບົວສອນ ສອມມະນີ ຮອງນາຍບ້ານດອນໄຊ ພ້ອມດ້ວຍພໍ່ແມ່ຜູ້ປົກຄອງ ແລະ ໄວໜຸ່ມຜູ້ວ່າງງານເຂົ້າຮ່ວມ. ໂອກາດນີ້, ຄະນະຮັບຜິດຊອບໂຄງການໄດ້ເຜີຍແຜ່ ແລະ ແນະນຳແບບຟອມວົງຈອນການໃຫ້ຄຳປຶກສາດ້ານການມີວຽກເຮັດງານທຳແກ່ຜູ້ເຂົ້າຮ່ວມ. ໂດຍກອງປະຊຸມໃນຄັ້ງນີ້ມີເປົ້າໝາຍເພື່ອຍົກລະດັບທັກສະໃຫ້ແກ່ຊາວໜຸ່ມໄວໜຸ່ມ, ໂດຍສະເພາະກຸ່ມອາຍຸ 15 ຫາ 35 ປີ ໃຫ້ມີຄວາມຮັບຮູ້ ແລະ ທັກສະຈຳເປັນ ສາມາດນຳໄປນຳໃຊ້ໃນການປະກອບອາຊີບ ຫຼື ສ້າງທຸລະກິດໄດ້ດ້ວຍຕົນເອງ. ໂຄງການນີ້ມີບ້ານເປົ້າໝາຍຈຳນວນ 30 ບ້ານໃນເທດສະບານແຂວງ ແລະ ແບ່ງການດຳເນີນອອກເປັນສາມຈຸດ ເພື່ອໃຫ້ຄອບຄຸມກຸ່ມເປົ້າໝາຍໄດ້ຢ່າງທົ່ວເຖິງ. ພ້ອມນັ້ນຍັງເປັນການເປີດໂອກາດໃຫ້ໄວໜຸ່ມທີ່ຂາດໂອກາດໄດ້ເຂົ້າຮ່ວມຝຶກອົບຮົມ ແລະ ເຂົ້າສູ່ຕະຫຼາດແຮງງານ. ເນື້ອໃນການຝຶກອົບຮົມຄອບຄຸມທັງດ້ານທັກສະຊີວິດ ແລະ ທັກສະວິຊາຊີບ ເຊັ່ນ ການຮູ້ຈັກຕົນເອງ, ການຕັ້ງເປົ້າໝາຍ, ການສື່ສານ, ການເຮັດວຽກເປັນທີມ, ການຮັບຟັງຄຳແນະນຳຟີດແບັກ, ການກຽມຄວາມພ້ອມກ່ອນເຂົ້າວຽກ, ການຂຽນໃບສະໝັກວຽກ, ການຈັດເຮັດຊີວີ ແລະ ທັກສະການສຳພາດວຽກ, ໂດຍໃຊ້ເວລາຝຶກອົບຮົມ 9 ເດືອນ. ນອກນີ້, ໂຄງການຍັງໄດ້ສະໜັບສະໜູນໃຫ້ແກ່ຜູ້ເຂົ້າຮ່ວມ ເຊັ່ນ ຄ່າເດີນທາງ, ຄ່າອາຫານ ແລະ ທີ່ພັກ ໃນໄລຍະການຝຶກອົບຮົມ, ພ້ອມທັງສ້າງການເຊື່ອມໂຍງກັບສະຖານປະກອບການ ເພື່ອເປີດໂອກາດໃນການຝຶກງານ ແລະ ການຈ້າງງານ. ການຈັດຝຶກອົບຮົມຄັ້ງນີ້ນັບເປັນກ້າວສຳຄັນໃນການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບ ແລະ ສາມາດຕອບສະໜອງຕໍ່ຄວາມຕ້ອງການຂອງຕະຫຼາດແຮງງານໃນປັດຈຸບັນ.